ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງມີແດ່ພະລັດຕະນະໄຕ. ຂໍນ້ອມນະມັດສະການຄູບາອາຈານ, ຈະເລີນພອນອອກຕົນຍາດໂຍມຜູ້ສົນໃຈໃຝ່ໃນທຳທັງຫຼາຍ. ມື້ນີ້ຂ້ານ້ອຍອາດຕະມາຈະໄດ້ນ້ອມນຳເອົາເນື້ອຫາສາລະພະວິໄນກ່ຽວກັບພະພິກຂຸ ມາເວົ້າມາກ່າວໃຫ້ພວກເຮົາທັງຫຼາຍໄດ້ຍິນໄດ້ຟັງ ໃນສ່ວນພິກຂຸຜູ້ເປັນພະຫູສູດໃນພະສາສະໜາເນາະ. ໃນສາສະໜາຂອງເຮົານີ້ ຈະມີສາມຂັ້ນຂອງຄວາມເປັນພະຫູສູດຂອງພິກຂຸຜູ້ບວດເຂົ້າມາ. ຂັ້ນທີໜຶ່ງເອີ້ນວ່າ ນິດສະຍະມຸດຕະກະພະຫູສູດ ຫຼືອີກຄຳໜຶ່ງເພິ່ນໃຊ້ວ່າ ນິດສະຍະມຸດຈະນະກະພະຫູສູດ ກໍຄືພິກຂຸຜູ້ເປັນພະຫູສູດ ຜູ້ໄດ້ຮຽນໄດ້ສຶກສາໃນທຳມະວິໄນຂອງພະສຳມາສຳພຸດທະເຈົ້າ ພຽງພໍທີ່ວ່າຈະຢູ່ປາສະຈາກຄູບາອາຈານ, ບໍ່ຕ້ອງຢູ່ພາຍໃຕ້ການປົກຄອງຂອງຄູບາອາຈານເນາະ. ອັນນີ້ກໍຄືໃນສ່ວນຂອງພະວິໄນຂອງພິກຂຸຜູ້ບວດເຂົ້າມາໃໝ່, ບວດເຂົ້າມາໃນສາສະໜານີ້ ຖ້າວ່າພັນສາການຍັງບໍ່ທັນພົ້ນ 5 ພັນສາ, 5 ພັນສາໃນທີ່ນີ້ໝາຍເຖິງ 5 ປີນັບຈາກບວດເນາະ, ຈະຕ້ອງຢູ່ພາຍໃຕ້ການປົກຄອງ, ພາຍໃຕ້ການດູແລຂອງຄູບາອາຈານ, ບໍ່ສາມາດທີ່ຈະຫຼີກອອກໄປຢູ່ພຽງລຳພັງໄດ້ເນາະ. ແລ້ວກະການມີພັນສາການ 5 ພັນສາ ບໍ່ແມ່ນພຽງແຕ່ຄຸນສົມບັດດຽວທີ່ຈະເຮັດໃຫ້ພົ້ນນິໄສໄດ້, ກະຍັງມີ ຈະຕ້ອງໄດ້ຮຽນໄດ້ສຶກສາໃນເລື່ອງຂອງພະທຳວິໄນໃນສ່ວນຕ່າງໆອີກ, ເຊິ່ງວ່າໃນມື້ນີ້ກໍຈະໄດ້ນຳມາກ່າວໂດຍລະອຽດໃນພາຍຫຼັງເນາະ. ແຕ່ກ່ອນທີ່ຈະເຂົ້າສູ່ເນື້ອຫາສາລະໃນລາຍລະອຽດໃນສ່ວນຂອງນິດສະຍະມຸດຕະກະພະຫູສູດ, ກໍຈະໄດ້ກ່າວເຖິງພະຫູສູດຂັ້ນທີສອງໃນສາສະໜານີ້ ກໍຄືເພິ່ນເອີ້ນວ່າ ປະລິດສູປັດຖາປະກະເນາະ, ກໍຄືພິກຂຸຜູ້ຄວນໃຫ້ພິກຂຸອື່ນ ໃຫ້ບໍລິສັດອຸປັດຖາກ. ໃນທີ່ນີ້ກໍຄືພະເຖລະຜູ້ມີພັນສາການ 10 ພັນສາຂຶ້ນໄປ ທີ່ມີຄຸນສົມບັດພ້ອມທີ່ຈະເປັນອຸປັດຊາອາຈານ ທີ່ຈະເປັນອາຈານຜູ້ໃຫ້ນິໄສແກ່ພິກຂຸຜູ້ບວດມາໃໝ່ ທີ່ວ່າຈະມາຢູ່ພາຍໃຕ້ການປົກຄອງຂອງຕົນເອງໄດ້. ອັນນີ້ກໍຄືຂັ້ນທີສອງເນາະ, ຈະຕ້ອງມີພັນສາການ 10 ພັນສາຂຶ້ນໄປ ແລະ ຈະຕ້ອງມີຄວາມຮູ້ທາງດ້ານທຳວິໄນອັນເລິກເຊິ່ງ ແລະ ກະກວ້າງຂວາງຍິ່ງກວ່າພິກຂຸຜູ້ເປັນນິດສະຍະມຸດຕະກະໄປອີກເນາະ, ໄປອີກຂັ້ນ. ແລ້ວກະໃນຂັ້ນທີສາມ ຂັ້ນສູງສຸດຂອງພິກຂຸຜູ້ເປັນພະຫູສູດໃນສາສະໜາ ເອີ້ນວ່າ ພິກຂຸໂນວາທະກະພະຫູສູດ ກໍຄືພະມະຫາເຖລະເນາະ ທີ່ຈະຕ້ອງມີອາຍຸພັນສາການຢ່າງໜ້ອຍ 20 ພັນສາຂຶ້ນໄປ ແລະ ກໍມີຄວາມຮູ້ແຕກສານໃນທຳໃນວິໄນ ທີ່ວ່າຈະສາມາດໃຫ້ໂອວາດແກ່ພິກຂຸນີໄດ້ເນາະ. ອັນນີ້ກໍຄືສາມຂັ້ນຂອງຄວາມເປັນພະຫູສູດຂອງພິກຂຸໃນສາສະໜານີ້. ແລະ ຕໍ່ໄປເຮົາກໍຈະມາເຂົ້າສູ່ເນື້ອຫາສາລະຂອງນິດສະຍະມຸດຕະກະພະຫູສູດເນາະ. ອັນນີ້ກໍຄືເປັນສິ່ງທີ່ສຳຄັນ ທີ່ວ່າພະພິກຂຸ ພະໜຸ່ມເນາະ ທີ່ບວດເຂົ້າມາ, ພະທີ່ບວດເຂົ້າມາໃໝ່ໃນສາສະໜາຈະຕ້ອງໄດ້ສຶກສາ. ເພາະວ່າໃນການບວດເຂົ້າມາເນາະ, ເຮົາບວດເຂົ້າມາໃນສາສະໜາຂອງພະສຳມາສຳພຸດທະເຈົ້າ ກໍເນື່ອງຈາກມີສັດທາໃນພະສຳມາສຳພຸດທະເຈົ້າ, ມີສັດທາໃນພະສັດທຳຄຳສັ່ງສອນ, ໄດ້ຍິນໄດ້ຟັງທຳມະຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ແລ້ວກໍຮູ້ວ່າຊີວິດຂອງເຮົາມັນຄືຄວາມທຸກເນາະ, ແລ້ວກໍເຮົາກໍເຫັນໂທດໃນວັດຕະສົງສານ. ເຮົາບວດເຂົ້າມາເພື່ອປະພຶດສິນ ປະຕິບັດທຳ ປະພຶດພົມມະຈັນໃນສາສະໜາຂອງພະສຳມາສຳພຸດທະເຈົ້າ ເພື່ອວ່າມີເປົ້າໝາຍໃຫ້ຕົນເອງໄປສູ່ຄວາມພົ້ນທຸກເນາະ. ໃນການທີ່ວ່າເຮົາຈະປະຕິບັດໄປສູ່ຄວາມພົ້ນທຸກນັ້ນ ໃນເບື້ອງຕົ້ນເຮົາກໍຈະຕ້ອງສຶກສາເສຍກ່ອນ. ສຶກສາໃນຫຍັງ? ສຶກສາໃນສິກຂາສາມເນາະ, ກໍຄືສີລະສິກຂາ, ສະມາທິ ແລະ ກໍປັນຍາ. ສຶກສາໃນສິນ ສະມາທິ ປັນຍານັ້ນເອງ. ສະນັ້ນເນາະ ເຮົາກໍຈະຕ້ອງມີຄວາມຮູ້ໃນເລື່ອງຂອງທຳມະ ແລະ ກໍໃນເລື່ອງຂອງວິໄນເນາະ. ແລະ ກໍໃນອີກສ່ວນໜຶ່ງກໍຄື ພິກຂຸທີ່ບວດເຂົ້າມາໃນສາສະໜານີ້, ການເປັນຢູ່ທຸກສິ່ງທຸກຢ່າງແມ່ນຂຶ້ນກັບອອກຕົນຍາດໂຍມເນາະ. ອອກຕົນຍາດໂຍມ ອຸບາສົກ ອຸບາສິກາ ຜູ້ມີສັດທາ ກໍຖືວ່າເປັນຜູ້ມີອຸປະກາລະແກ່ພະສົງ, ເປັນຜູ້ຖວາຍປັດໄຈສີ່, ອາຫານ, ບິນທະບາດ, ເສນາສະນະ ເປັນຕົ້ນເຫຼົ່ານັ້ນເນາະ, ເພື່ອຄວາມເປັນຢູ່ໄດ້ ເປັນໄປໄດ້ຂອງພະສົງ. ສະນັ້ນ ອອກຕົນຍາດໂຍມຊື່ວ່າເປັນຜູ້ມີອຸປະກາລະຄຸນແກ່ພະພິກຂຸສົງ. ສະນັ້ນ ພຸດທະເຈົ້າກໍຕັດວ່າ ພິກຂຸກໍເໝືອນກັນ ກໍຄວນທີ່ຈະກະທຳຕົນໃຫ້ເປັນປະໂຫຍດ, ເປັນຜູ້ມີອຸປະກາລະ, ຈະຕ້ອງກະທຳຕອບແທນ ອຸປະກາລະຄຸນຂອງອອກຕົນຍາດໂຍມ ດ້ວຍການນຳເອົາທຳມະຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ທີ່ວ່າມັນເໝາະແກ່ການໃຊ້ຊີວິດຂອງອອກຕົນຍາດໂຍມ ທີ່ວ່າຈະເປັນໄປເພື່ອປະໂຫຍດໃນປັດຈຸບັນ ແລະກະເປັນໄປເພື່ອສຸຄະຕິໂລກສະຫວັນ ຫຼັງຈາກທີ່ເຂົາເຈົ້າລະໂລກນີ້ໄປແລ້ວ ແລະກະລວມໄປເຖິງປະໂຫຍດທີ່ວ່າຈະເປັນຄວາມຮູ້ພື້ນຖານ ໃຫ້ເຂົາເຈົ້າໄດ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບຄວາມພົ້ນທຸກໃນວັດຕະສົງສານເນາະ. ໂດຍສະຫຼຸບກໍຄື ພິກຂຸຜູ້ບວດເຂົ້າມາກໍຈະຕ້ອງມີຄວາມຮູ້ໃນເລື່ອງຂອງພະວິໄນ ໃນເລື່ອງຂອງພະສູດເນາະ ແລະກະໃນເລື່ອງຂອງອະພິທຳ ກ່ຽວກັບກຳມະຖານຕ່າງໆ ໃນການທີ່ວ່າຈະປະຕິບັດຕົນໃຫ້ເຖິງຄວາມພົ້ນທຸກ ແລະກະໃນການທີ່ຈະປະພຶດຕົນໃຫ້ເປັນປະໂຫຍດຕອບແທນແກ່ອອກຕົນຍາດໂຍມ. ສະນັ້ນ ໃນສ່ວນຂອງຄຸນສົມບັດເນາະ ຂອງຜູ້ທີ່ຈະພົ້ນນິໄສ ກໍຄືພຸດທະເຈົ້າໄດ້ຕັດໄວ້ເນາະ ປະການທີໜຶ່ງ ຢ່າງທີ່ກ່າວໄປແລ້ວໃນເບື້ອງຕົ້ນ ກໍຄືຈະຕ້ອງຢູ່ພາຍໃຕ້ການດູແລ ການຄຸ້ມຄອງ ການແນະນຳສັ່ງສອນຂອງຄູບາອາຈານຜູ້ເປັນເຖລະ ຜູ້ຊົງທຳຊົງວິໄນຢ່າງໜ້ອຍ 5 ປີ. ແມ້ແຕ່ພິກຂຸອົງໃດອົງໜຶ່ງບວດມາຍັງບໍ່ທັນເຖິງ 5 ປີເນາະ ປະຕິບັດທຳໄປ ຂັດເກົາກິເລດເຖິງຄວາມສິ້ນໄປແຫ່ງອາສະວະເປັນພະອະລະຫັນ ແຕ່ວ່າພັນສາການຍັງບໍ່ທັນພົ້ນ 5 ພັນສາ ກໍຍັງບໍ່ທັນມີຄຸນສົມບັດພໍ. ພຸດທະເຈົ້າກໍຍັງບໍ່ທັນອະນຸຍາດໃຫ້ໄປຢູ່ໂດຍລຳພັງ ໂດຍປາສະຈາກຄູບາອາຈານ ເຖິງວ່າຈະບັນລຸເຖິງທີ່ສຸດແຫ່ງທຳແລ້ວກໍຕາມ. ອັນນີ້ຄືຄຸນສົມບັດຂໍ້ທີໜຶ່ງເນາະ ແລະ ຄຸນສົມບັດຂໍ້ທີສອງກໍຄືຈະຕ້ອງໄດ້ຊົງຈຳມາຕິກາທັງສອງເນາະ. ເພິ່ນເອີ້ນມາຕິກາທັງສອງຄືຫຍັງ? ກໍຄືສີນທີ່ເປັນຫຼັກໃຫຍ່ເນາະ ກໍຄືເປັນພິກຂຸປາຕິໂມກ ແລະກະພິກຂຸນີປາຕິໂມກ ຈະຕ້ອງຊົງຈຳມາຕິກາໄດ້ຢ່າງຄ່ອງປາກເນາະ ຄ່ອງປາກຂຶ້ນໃຈ ສາມາດສູດສາທະຍາຍໄດ້ ກໍຄືສາມາດສວດປາຕິໂມກໄດ້ ທັງສ່ວນຂອງພິກຂຸ ແລະກະພິກຂຸນີ. ບໍ່ແມ່ນພຽງແຕ່ວ່າຈະສູດໄດ້ຄ່ອງປາກເທົ່ານັ້ນເນາະ ຈະຕ້ອງເຂົ້າໃຈຄວາມໝາຍຂອງສິກຂາບົດແຕ່ລະສິກຂາບົດນັ້ນ ໂດຍໃຈຄວາມເນາະ ໂດຍໃຈຄວາມ ຄວາມໝາຍຂອງໃຈຄວາມຂອງສິກຂາບົດແຕ່ລະຢ່າງຢ່າງຊັດເຈນເນາະ. ອັນນີ້ກໍຄືຄຸນສົມບັດຂໍ້ທີສອງ ແລະ ຄຸນສົມບັດຂໍ້ຕໍ່ມາ ຈະຕ້ອງໄດ້ຊົງຈຳພະສູດເນາະ ຊົງຈຳພະສັດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າໃນສ່ວນຂອງພະສູດ. ເພິ່ນບອກເປັນຈຳນວນມາວ່າສີ່ພານະວານເນາະ ສີ່ພານະວານຫຼາຍສ່ຳໃດ? ຖ້ານັບເປັນຄາຖາກໍເທົ່າກັບ 1000 ຄາຖາ ເພາະວ່າໜຶ່ງພານະວານເທົ່າກັບ 250 ຄາຖາ. ຖ້ານັບໂດຍຕົວອັກສອນກໍເທົ່າກັບ 32,000 ຕົວອັກສອນເນາະ ໃນສ່ວນຂອງພະສູດ ເນື້ອຫາຂອງພະສູດທີ່ວ່າຈະຕ້ອງໄດ້ຊົງຈຳ ຊົງຈຳເພື່ອວ່າໄປສະແດງທຳແກ່ອອກຕົນຍາດໂຍມເນາະ ຕາມກາລະໂອກາດຕ່າງໆ. ແລະ ໃນການສະແດງທຳເພິ່ນກໍມີການຈັດໝວດໝູ່ອອກມາອີກວ່າ ຄຸນສົມບັດຂໍ້ຕໍ່ມາເນາະ ຈະຕ້ອງໄດ້ຊົງຈຳພະສູດໃນສ່ວນທີ່ວ່າຈະໄປໃຫ້ໂອວາດແກ່ພິກຂຸຜູ້ບວດໃໝ່ ພິກຂຸບວດເຂົ້າມາໃໝ່ ພະພິກຂຸຜູ້ທີ່ວ່າພົ້ນນິໄສແລ້ວເນາະ ຢູ່ດ້ວຍຕົນເອງ ຈະຕ້ອງສາມາດໃຫ້ໂອວາດແກ່ພິກຂຸບວດເຂົ້າມາໃໝ່ໄດ້. ກໍຄືເຮົາຈະຕ້ອງຊົງຈຳພະສູດໃນສ່ວນທີ່ມັນມີເນື້ອຫາກ່ຽວກັບໃຫ້ໂອວາດແກ່ພິກຂຸຜູ້ບວດມາໃໝ່ນັ້ນ ແລະ ກະນອກນັ້ນກໍຍັງຈະຕ້ອງສາມາດສະແດງທຳແກ່ອອກຕົນຍາດໂຍມຜູ້ມາຫາເນາະ ອອກຕົນຍາດໂຍມຜູ້ມາຢ້ຽມຢາມພິກຂຸ ເຮົາກໍຈະຕ້ອງມີທຳມະໃນສ່ວນທີ່ວ່າມັນເໝາະແກ່ເຂົາໃນການທີ່ຈະສະແດງທຳ. ແລະ ໃນຂໍ້ຕໍ່ມາກໍຄືໃນສ່ວນຂອງທຳມະທີ່ກ່ຽວກັບການອະນຸໂມທະນາ ການກ່າວອະນຸໂມທະນາກະຖາເນາະ ເພິ່ນແບ່ງເປັນສາມຢ່າງໃນເບື້ອງຕົ້ນ ກໍຄື ໃນເວລາອອກຕົນຍາດໂຍມຖວາຍສັງຄະທານແກ່ສົງເນາະ ໃນການອະນຸໂມທະນາທານ ເຮົາຈະຕ້ອງເລືອກ ເຮົາຈະຕ້ອງໄດ້ຮຽນພະສູດກ່ຽວກັບການອະນຸໂມທະນາທານ. ຕົວຢ່າງວ່າ ນິທິກັນທະສູດ ພະສູດວ່າດ້ວຍການສັ່ງສົມບຸນ ປຽບເໝືອນຂຸມຊັບ ອັນນີ້ ແລະ ກະໃນງານມຸງຄຸນເດ້ເນາະ ໃນເວລາອອກຕົນຍາດໂຍມນິມົນພະສົງໄປສູ່ບ້ານສູ່ເຮືອນ ໃນງານມຸງຄຸນໄປຮັບທານ ເຮົາກໍຕ້ອງສາມາດສະແດງທຳທີ່ມີເນື້ອຫາສາລະກ່ຽວກັບງານມຸງຄຸນນັ້ນເນາະ. ເວົ້າງ່າຍໆ ຄືຈະຕ້ອງສະແດງທຳໃຫ້ເໝາະແກ່ກາລະເທສະ. ຕົວຢ່າງວ່າມຸງຄຸນລະສູດເນາະ ອັນນີ້ມຸງຄຸນລະສູດກໍຄືເປັນສູດ ເປັນພະສູດ ເປັນທຳມະທີ່ວ່າເໝາະແກ່ງານມຸງຄຸນ ແລະ ໃນງານອະວະມຸງຄຸນເດ້ ຕົວຢ່າງວ່າງານສົບຈັ່ງຊີ້ເນາະ ເຮົາກໍຈະຕ້ອງຮູ້ຈັກທຳມະໃນສ່ວນທີ່ເໝາະແກ່ການທີ່ຈະໄປກ່າວໃຫ້ອອກຕົນຍາດໂຍມໄດ້ຟັງໃນງານສົບ ກໍຄືຕົວຢ່າງວ່າຕິໂລກຸດຖະສູດເນາະ ວ່າດ້ວຍການອຸທິດບຸນໃຫ້ເປດ ໃຫ້ຍາດຕິພີ່ນ້ອງຜູ້ລ່ວງລັບໄປແລ້ວ. ອັນນີ້ກໍຄືໃນສ່ວນຄຸນສົມບັດຂອງ ນິດສະຍະມຸດຕະກະພິກຂຸເນາະ. ແລະ ຂໍ້ຕໍ່ມາ ອັນນີ້ກ່ຽວກັບວິໄນກຳ ກ່ຽວກັບສັງຄະກຳ. ພິກຂຸຜູ້ທີ່ຈະຢູ່ປາສະຈາກຄູບາອາຈານໄດ້ ກໍຈະຕ້ອງຮູ້ວິທີໃນການເຮັດສັງຄະກຳຕ່າງໆ ຕົວຢ່າງວ່າການລົງອຸໂບສົດຈັ່ງຊີ້ເນາະ. ເພາະວ່າໃນສາສະໜານີ້ກໍຄືສຳລັບພະພິກຂຸ ທຸກໆວັນອຸໂບສົດເນາະ 14 ຄ່ຳ 15 ຄ່ຳ ຈະຕ້ອງໄດ້ເຮັດອຸໂບສົດສັງຄະກຳ. ຖ້າວ່າຢູ່ອົງດຽວຈະເຮັດແບບໃດ, ຢູ່ສອງອົງສາມອົງຈະເຮັດແບບໃດ, ຖ້າຢູ່ສີ່ອົງຂຶ້ນໄປກໍຈະຕ້ອງມີການປະຊຸມສົງໃນສີມາດຽວກັນ ສວດປາຕິໂມກ. ຂັ້ນຕອນໃນການເຮັດອຸໂບສົດ, ໃນການປະວາລະນາ, ໃນການເຮັດກະຖິນ, ໃນການແຈກພັດທີ່ເປັນຂອງສົງຕ່າງໆເຫຼົ່ານີ້ ກໍຄືໃນສ່ວນຂອງຂັນທະກະເນາະ. ວິໄນກໍຄືຈະຕ້ອງໄດ້ຮຽນຮູ້ຢ່າງຊ່ຳຊອງ ເພື່ອວ່າສາມາດເຮັດຕົນ ປະພຶດຕົນໃຫ້ຖືກຕາມວິໄນໃນສ່ວນນີ້. ແລະ ຂໍ້ສຸດທ້າຍບາດນີ້ ຂໍ້ສຸດທ້າຍກໍຄືຢ່າງທີ່ເວົ້າມາເນາະ ວ່າເປົ້າໝາຍໃນການບວດມາໃນສາສະໜາກໍຄືການທີ່ຈະປະພຶດຕົນໃຫ້ໄປສູ່ຄວາມພົ້ນທຸກ. ສະນັ້ນ ເຮົາຈະຕ້ອງໄດ້ຮຽນຮູ້ກຳມະຖານຢ່າງໜ້ອຍຢ່າງໃດຢ່າງໜຶ່ງເນາະ ໃນບັນດາກຳມະຖານທັງຫຼາຍ ຈາກເລີ່ມຕົ້ນໄປ ຈົນກວ່າຈະສາມາດຍັງອະລະຫັດຕະຜົນໃຫ້ເກີດຂຶ້ນ. ອັນນີ້ໃນສ່ວນຂອງການຮຽນຮູ້ເນາະ ໃນຫຼັກການວິທີການຫຍັງຕ່າງໆ ເຮົາຈະຕ້ອງຮຽນຮູ້ ເຮົາຈະຕ້ອງເຂົ້າໃຈ ຕັ້ງແຕ່ໃນຂັ້ນເບື້ອງຕົ້ນໄປ ຈົນເຖິງຂັ້ນທີ່ວ່າສາມາດບັນລຸມັກຜົນນິບພານ ສາມາດບັນລຸເຖິງອະລະຫັດຕະຜົນ. ໃນສ່ວນຂອງຄວາມຮູ້ ເຮົາຈະຕ້ອງມີຄວາມຮູ້ຄວາມເຂົ້າໃຈ ເພື່ອປ້ອງກັນການປະຕິບັດທີ່ຜິດພາດເນາະ ການຫຼົງສະພາວະໃນການປະຕິບັດຕ່າງໆ. ອັນນີ້ກໍຄືຖ້າພິກຂຸຜູ້ມີຄຸນສົມບັດຢ່າງທີ່ກ່າວມານີ້ແລ້ວ ຈຶ່ງຊື່ວ່າຈະເປັນນິດສະຍະມຸດຕະກະພະຫຸສູດ ຈຶ່ງສາມາດທີ່ຈະທ່ຽວໄປຢູ່ໂດຍລຳພັງ ອາດຈະໄປບຳເພັນພາວະນາໃນປ່າໃນເຂົາຫຍັງຕ່າງໆ ໂດຍວ່າບໍ່ຈຳເປັນຈະຕ້ອງຢູ່ອາໄສຄູບາອາຈານຜູ້ເປັນເຖລະເນາະ. ອັນນີ້ກໍຄືວ່າເປັນເນື້ອຫາທີ່ວ່າສຳຄັນ ໂດຍສະເພາະຢ່າງຍິ່ງສຳລັບພະທີ່ບວດເຂົ້າມາໃນສາສະໜານີ້ເນາະ ກໍຄືເຮົາຈະຕ້ອງມີການສຶກສາກ່ອນໃນເບື້ອງຕົ້ນ. ຖ້າວ່າເຮົາບໍ່ມີຄຸນສົມບັດເຫຼົ່ານີ້ແລ້ວ ເຖິງວ່າພັນສາການຈະກາຍ 5 ພັນສາ ຕາມພະວິໄນເພິ່ນບອກວ່າ ພຸດທະເຈົ້າເພິ່ນຕັດໄວ້ວ່າ ເຮົາຈະຕ້ອງໄດ້ຢູ່ກັບຄູບາອາຈານໄປຈົນຕະຫຼອດຊີວິດ ຖ້າວ່າຍັງບໍ່ທັນມີຄຸນສົມບັດເຫຼົ່ານີ້. ບາດນີ້ຖາມວ່າເຮົາຈະຮຽນຮູ້ໄດ້ຈາກໃສ? ເຮົາຈະຮຽນໃນສ່ວນໃດ ເພື່ອວ່າໃຫ້ເຮົາມີຄຸນສົມບັດຜ່ານໃນແຕ່ລະຂໍ້ ແຕ່ລະຂໍ້ທີ່ວ່າມານີ້ເນາະ. ໃນສ່ວນນີ້ເຮົາກໍຈະແຍກໄດ້ ກໍຄືໃນສ່ວນຂອງພະວິໄນ, ໃນສ່ວນຂອງພະສູດ ແລະ ກໍໃນສ່ວນຂອງອະພິທຳເຊັ່ນດຽວກັນເນາະ. ແລະ ຖ້າເປັນໄປໄດ້ ເຮົາກໍຕ້ອງເຂົ້າໃຈໃນເລື່ອງຂອງພາສາບາລີ ມີຄວາມເຂົ້າໃຈໃນພາສາບາລີໃນລະດັບໃດໜຶ່ງເນາະ. ກໍຈະຕ້ອງໄປບ່ອນໃດເນາະ ສຳນັກຮຽນໃດທີ່ວ່າເພິ່ນສອນກ່ຽວກັບພະວິໄນ, ພະສູດ, ພະອະພິທຳ, ບາລີຫຍັງຕ່າງໆ ເຮົາຈະຕ້ອງໄປສຶກສາ ເພື່ອວ່າໃຫ້ເຮົາສາມາດຜ່ານໃນແຕ່ລະຄຸນສົມບັດ ແຕ່ລະຂໍ້ ແຕ່ລະຂໍ້ໄປເນາະ. ແລ້ວກໍສຳລັບຂ້ານ້ອຍເອງເນາະ ສຳລັບອາດຕະມາເອງກໍມີໂອກາດໄດ້ມາສຶກສາຢູ່ທາງປະເທດສີລັງກາເນາະ ທີ່ສະຖາບັນການສຶກສາພຸດທະສາສະໜາເຖລະວາດສາກົນເນາະ ປະເທດສີລັງກາ International Institute of Theravada ເນາະ. ເຊິ່ງວ່າໃນຫຼັກສູດທີ່ຮຽນ ເພິ່ນກະ ຄູບາອາຈານຜູ້ຊົງພູມຮູ້ພູມທຳ ເພິ່ນກະເຫັນຄວາມສຳຄັນໃນຂໍ້ນີ້ ເພິ່ນຈຶ່ງຈັດຫຼັກສູດຂຶ້ນມາ ເອີ້ນວ່າຫຼັກສູດນິດສະຍະມຸດຕະກະ ກະຄືວ່າເພິ່ນຈະສອນເນື້ອຫາຂອງທຳມະວິໄນຕ່າງໆ ທີ່ວ່າຈຳເປັນ ທີ່ພິກຂຸບວດເຂົ້າມາຈະຕ້ອງຮຽນ ເພື່ອໃຫ້ຕົນມີຄຸນສົມບັດພຽງພໍໃນການທີ່ຈະພົ້ນນິໄສ. ໃນປັດຈຸບັນກະຮຽນມາແລ້ວ 3 ປີເນາະ ແລ້ວກະໃນສະຖາບັນການສຶກສາແຫ່ງນີ້ ປັດຈຸບັນກໍມີນັກສຶກສາທີ່ເປັນພະລາວເຮົາທັງໝົດຫົກອົງເນາະ ທີ່ກຳລັງສຶກສາຢູ່ໃນປີ 3 ຂອງຫຼັກສູດນິດສະຍະມຸດຕະກະ. ຫຼັກສູດນີ້ກໍຈະໃຊ້ເວລາ 6 ປີເນາະ ແລ້ວກໍນອກຈາກນັ້ນກໍຍັງມີພະພິກຂຸອີກຈຳນວນໜຶ່ງເນາະ ອີກຈຳນວນຫົກອົງທີ່ວ່າມາຢູ່ກຽມລໍຖ້າ ມາກຽມລໍຖ້າໃນການທີ່ວ່າຈະຮຽນ ອາດຈະເຂົ້າຮຽນໃນຫຼັກສູດນິດສະຍະມຸດຕະກະ ກໍຄືມາກຽມເປັນພາສາອັງກິດ ເພາະວ່າເປັນສະຖາບັນສາກົນເນາະ ພາສາທີ່ໃຊ້ໃນການສອນເປັນພາສາອັງກິດ. ອັນນີ້ກໍເປັນທາງເລືອກໜຶ່ງເນາະ ຂອງພະພິກຂຸ ສາມະເນນ ຜູ້ມີສັດທາໃນພະສາສະໜາ ຜູ້ທີ່ປາດຖະໜາຈະປະພຶດຕົນ ປະຕິບັດຕົນໄປສູ່ຄວາມພົ້ນທຸກເນາະ. ມື້ນີ້ກໍຈະຂໍຝາກໄວ້ພຽງເທົ່ານີ້ເນາະ ໃນສ່ວນຂອງເນື້ອຫາພະວິໄນກ່ຽວກັບພະບວດໃໝ່ ທີ່ຈຳເປັນຈະຕ້ອງໄດ້ຮູ້ ຈະຕ້ອງໄດ້ຂົນຂວາຍໃນການສຶກສາ ເພື່ອເປັນພື້ນຖານໃຫ້ເຮົາໄດ້ປະພຶດປະຕິບັດໃນທາງທີ່ຖືກຕ້ອງ ເພື່ອວ່າຈະນຳຕົນໄປສູ່ຄວາມພົ້ນທຸກໃນວັດຕະສົງສານ ເຂົ້າສູ່ມັກຜົນນິບພານເນາະ. ຂ້ານ້ອຍກໍຈະຂໍຈົບການກ່າວທຳ ກ່າວວິໄນໄວ້ພຽງເທົ່ານີ້ເນາະ. ສາທຸ.